ສະບາຍດີ ພີ່ໆ ນ້ອງໆ ເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານນີ້ລະ ກະບໍ່ໄດ້ໄປທາງໃດເນາະ ລະຢູ່ເຮືອນ ຢູ່ເຮືອນຜູ້ດຽວ. ແລ້ວກະມື້ຄືນນີ້ກະໄປຫາປາຄືເວົ້າແຫຼະເນາະ ໄປຫາປານຳລູກຫຼານຢູ່ນ້ຳໂຂງ ໄຫຼມອງຕຶກແຫ ແຕ່ພໍ່ບ້ານພາເລາະລະບໍ່ສາມາດຖ່າຍທຳໃຫ້ໄດ້ເນາະ ເພາະວ່າມັນມືດ ຢູ່ພຸ້ນລະ ກາງໂຂງກາງຂອງພຸ້ນເນາະ ກະໄດ້ປາມາສ່ຳນີ້ລະ. ລູກຫຼານກະປັນໃຫ້ ໄດ້ສອງໂຕ ນີ້ລະ ໂຕໜຶ່ງກະໃຫຍ່ ໂຕໜຶ່ງກະບໍ່ໃຫຍ່ປານໃດເນາະ. ລະພໍ່ບ້ານພາເລາະລະຊິເຮັດກິນ ທ່ານຜູ້ຊົມເອີຍ ເຮັດກິນລະ ອັນນັ້ນ ໂຕໜຶ່ງ ໂຕນີ້ລະຊິເຮັດເປັນອັນເນາະ ຊິເຮັດເປັນ ເຮັດແຫ້ງໄວ້ເນາະ ທ່ານຜູ້ຊົມເນາະ ເຮັດດອດແຫ້ງໄວ້. ໂຕນີ້ລະຊິລາບ ຊິເຮັດລາບປັນຄອບຄົວກິນເນາະ ມື້ແລງເນາະ. ເອົາ ມາເບິ່ງນຳກັນເດີພີ່ນ້ອງເດີ. ເຮັດໃດ ລູກເຕົ້າກະ ເຂົາເຈົ້າກໍໄປຫາເງິນຫາຄຳ ໄປຢູ່ນຳລູກນຳຜົວ ແລ້ວກໍຍັງສອງເຖົ້ານີ້ລະ. ເຮັດແຫ້ງໄວ້ທ່ານຜູ້ຊົມເອີຍ. ເຮັດແຫ້ງໄວ້ ຕາກແດດໄວ້ແລ້ວກັນ ຊື້ຜັກຫວານມາໃສ່ເນາະ ທ່ານຜູ້ຊົມເນາະ. ຊື້ຜັກຫວານ ຜັກຕຳລິງ ແກງກິນ. ເຮັດດອດ ເຮັດດອດປາ ທ່ານຜູ້ຊົມເອີຍ. ຕອນແລງນີ້ລະ ວ່າຊິຫຼັບໂຕນີ້ນະ ຕອນແລງວ່າຊິຫຼັບໂຕນີ້ ຖ້າຄອບຄົວເພິ່ນມາແຕ່ວຽກແລ້ວກະຫຼັບ ຫຼັບແລ້ວກະຂົ້ວ. ພໍ່ບ້ານພາເລາະບໍ່ໄດ້ກິນດິບດອກ ຂົ້ວມັນສຸກກ່ອນກິນ. ວິຖີເນາະ ມັນເປັນວິຖີຊີວິດຂອງພໍ່ບ້ານພາເລາະ ບໍ່ໄດ້ໄປເລາະປ່າເລາະດົງ ຢູ່ເຮືອນ. ມັນໄປຍາກ ທ່ານຜູ້ຊົມເອີຍ ໄປຍາກ. ໄປມື້ ຫວ່າງສອງມື້ຫັ້ນກະຝົນຮ່ຳ ປຽກໝົດ. ຖ່າຍກ້ອງກໍຍາກ ເພາະວ່າເຮົາຢ້ານຜາດັງ. ດຽວນີ້ຟ້າຝົນດຽວນີ້ມັນບໍ່ຄືເກົ່າ. ຄັນຟ້າຝົນມາລະມອດໂລດໂທລະສັບ ລູກຫຼານເອີຍ. ຫວ່າງສາມມື້ຫຼັງຫັ້ນ ພໍ່ບ້ານໄປທ່ຽວຖ້ຳດານເກີ້ງເນາະ ໄປຜູ້ດຽວ ຫ່າງຈາກບ້ານໄປປະມານ 3 ຫຼັກ ຢູ່ເທິງພູເທິງຜາ. ກິນເຂົ້າງ່າຍຢາແລ້ວ ນອນພັກຜ່ອນ ມັນມີຫໍຄອຍເນາະ. ບ່າຍໆແລ້ວວ່າຊິລົງຖ່າຍ ບ່າຍໆກໍຝົນຕົກ ຕົກຖ່າຍບໍ່ໄດ້. ເບິ່ງຜ້າແປ້ວ່າ ຈົນວ່າແຈ້ນຮອດຫູ. ພໍ່ບ້ານພາເລາະກໍເລີຍລົງໄປລີ້ຢູ່ພື້ນ ລີ້ຈົນໄປພື້ນຢູ່ຫໍຄອຍຫັ້ນລະ ເກືອບເຂົ້າ 2 ຊົ່ວໂມງ. ບັດຝົນເຊົາຈັ່ງໄດ້ລົງມາ. ລົງມາແລ້ວບັດເຫັນຊາວບ້ານເຂົາເຈົ້າລົງຄລິບວ່າ ຜ່າຜູ້ຊາຍ ແຕ່ພໍຫັ້ນລະວ່າ ສຽງຜາດັງ ເພຍພ້າ ເພຍພ້າ ຕາຍຜູ້ໜຶ່ງ. ທ່ານຜູ້ຊົມເອີຍ ພໍ່ບ້ານພາເລາະກໍຄືຊິວ່າ ຄັນຊິວ່າແລ້ວກໍລອດຫັ້ນແຫຼະ. ມອດໂທລະສັບນຳກໍບໍ່ທັນ ເພຍໂລດ. ພີ່ນ້ອງເອີຍ ໄດ້ຫຼາຍເຕີບແລ້ວ. ອັນນີ້ຜັກທຽມ ທ່ານຜູ້ຊົມເອີຍ ຜັກທຽມ. ອັນນີ້ລະເກືອ. ອັນນີ້ລະຫົວສີໄຄເດີທ່ານຜູ້ຊົມເດີ. ເອົາຫົວສີໄຄ ຜັກທຽມ ເກືອ ໝາກເຜັດຫ້າວເນາະ ໝາກເຜັດຂົ້ວ ຕຳ ຕຳໝຸ່ນໆ ແລ້ວກໍມາຄັ້ນໃສ່ກັບປາ. ຕຳແຈ່ວ ຕຳອັນນັ້ນກໍເດີ ຕຳຫົວສີໄຄ. ດຽວຕຳຫົວສີໄຄແລ້ວ ແລ້ວມາຄັ້ນປາ ທ່ານຜູ້ຊົມເອີຍ ມາຄັ້ນ ຄັ້ນແລ້ວເຮົາຈັ່ງຮ້ອຍ ເອົາໄປຕາກ. ທ່ານຜູ້ຊົມເອີຍ ນີ້ລະ ຂົ້ວປາແລ້ວລະ ຊິເຮັດດອດ ຊິເຮັດດອດ ແລ້ວກະຕອນແລງລະຊິເຮັດປາໂຕນີ້ ນີ້ ໂຕນີ້ລະຖືວ່າຊິເຮັດລາບເນາະ ເຮັດລາບແລ້ວລະກະຊິຂົ້ວ ໂຕນີ້ລະ ມັນຊິນ້ອຍກວ່າໂຕນີ້ ໂຕນີ້ລະກໍຖືວ່າເອົາເຮັດດອດ ເຮັດດອດແລ້ວລະຊິຄັ້ນນີ້ເດີ ເດີນະ ແລ້ວນີ້ ອັນນີ້ລະມັນມີຫົວຜັກທຽມ ແລ້ວກໍຫົວສີໄຄ ເອົາມາໃສ່ປານີ້ ເດີ ຄັ້ນ ເອົາເກືອໃສ່ຈັກໜ້ອຍເນາະ ເກືອໃສ່ ຢ້ານມັນບໍ່ພໍ ນະ ທ່ານຜູ້ຊົມເອີຍ ຄັ້ນຫົວສີໄຄນີ້ ເວລາເຮົາໄປຕາກຫ້າວແລ້ວລະ ບັດເຮົາຊິໄປປີ້ງໄປຈີ່ກິນນະ ມັນຫອມ ທ່ານຜູ້ຊົມເອີຍ ເບິ່ງສູດເອົາເດີ ລາງຄົນວ່າເຮັດດອດປາ ລະເຮັດແຕ່ດອດ ຄັນແມ່ນພໍ່ບ້ານພໍ່ຫຼໍ່ມີໝາກເຜັດຂົ້ວ ລະກໍຖືວ່າເອົາໝາກເຜັດຂົ້ວໃສ່ ຫາເບິ່ງນຳຕູ້ນີ້ບໍ່ມີ ບໍ່ມີໝາກເຜັດຂົ້ວ ວິທີເຮັດ ວິຖີຊີວິດຂອງພໍ່ບ້ານພາເລາະ ເຮັດແບບນີ້ລະເດີ ເຮັດໃຫ້ເອົາຫົວສີໄຄໃສ່ ລະເອົາຫົວສີໄຄຜັກທຽມຕຳແລ້ວລະມາຄັ້ນປານີ້ລະ ເຮົາຮ້ອຍລະໄປຕາກແດດ ລະບັດເຮົາເອົາມາປີ້ງມາບໍລິໂພກລະມັນຫອມ ທ່ານຜູ້ຊົມເອີຍ. ເດີ ເດີ ອັນນີ້ລະຮ້ອຍບາດນະ ອັນນີ້ລະຄືຕອກນະເດີ ຕອກເດີ ຕອກ ເອົາມາຮ້ອຍບາດນະ ນີ້ລະ ຮ້ອຍແນວນີ້ລະ. ເດີ ທ່ານຜູ້ຊົມເດີ ໂອ້ຍ ບໍ່ທັນຊິໄດ້ໄປຄາດກ້ອນລະບາດເດີ. ໂອ້ຍ ບໍ່ໄດ້ແລ້ວເນາະ ຕ້ອງໄດ້ເອົາອັນນັ້ນມາປາດກ່ອນລະເນາະ. ປາຍມີດມາແທງກ່ອນເນາະ ທ່ານຜູ້ຊົມເນາະ.